ພີ່ນ້ອງ ມາເບິ່ງສ່ວນທີສອງພີ່ນ້ອງ, ສ່ວນທີໜຶ່ງສຳເລັດໄປແລ້ວ. ນີ້ ສ່ວນໂຕທີສອງ ກະມີແຕ່ກົກຫຍ້າຄິວພີ່ນ້ອງ. ນີ້ ກົກມັນນີ້ຄວາຍກິນເບິດລະ. ນີ້ແຫຼະ ມີແຕ່ກົກຫຍ້າຄິວນີ້. ມາເບິ່ງພີ່ນ້ອງ ປໍ ແປນຄັກຂະໜາດ ແປນລູນໆ ບໍ່ມີຫຍັງເກີດຂຶ້ນ. ຄວາຍເອົາໄປເບິດພີ່ນ້ອງເອີຍ. ເບິ່ງນີ້ລະ ນີ້ ມັນຕົ້ນກະປົ່ງບໍ່ງາມ. ໂອ້ ຫາຍໄປຫຼາຍ ທຶນບໍ່ມີເລີຍພີ່ນ້ອງເອີຍ. ທຶນບໍ່ມີນີ້ ນີ້ປົ່ງມັນ ເບິ່ງເອົາພີ່ນ້ອງ. ໂຕໃຫຍ່ໆມັນນີ້ ມັນເນົ່າໄປໝົດ ເນົ່າໄປເບິດ. ບໍ່ມີຫຍັງ. ໂອ້ ຕາຍ ພຸ້ນ ຈັ່ງແມ່ນມັນຮົກພີ່ນ້ອງ, ບ່ອນຄວາຍເຂົ້າມັນຈັ່ງໄດ້ແປນ. ໂອ້ ຢ່າເດີ ຢ່າເດີ ຄຸ້ມ. ປົ່ງກະ ປົ່ງມາຕົ້ນ ຄົນນ້ອຍ ເພິ່ນມາກົ້ນມັນ. ພີ່ນ້ອງ ຖ້າຜູ້ໃດຢາກຮັບຈ້າງກົ້ນມັນຕົ້ນ ເບົາໜຶ່ງ 10,000 ກີບ ມາເດີພີ່ນ້ອງເດີ. ນີ້ ນີ້ລະມັນກະ ປົ່ງກະປະມານນີ້ພີ່ນ້ອງ, ໄຮ່ກະປະມານນີ້. ມັນ 2 ປີພີ່ນ້ອງ ແຕ່ບໍ່ມີຫຍັງເກີດຂຶ້ນ. ທຶນຫາຍກຳໄລເຫ້ຍ. ໂອ້ ຕາຍ. ນີ້ ເນົ່າໄປເບິດ. ໂອ້ ບໍ່ລົບທຶນພີ່ນ້ອງເອີຍ ຕາຍຫ່າ ລົບຕະຫຼອດ. ໂອ້ ປິວນຳເທິນ. ເນາະ ມາເບິ່ງບ່ອນຄວາຍກິນເນາະ. ນີ້ ເບິ່ງມັນກະ ມາຊ່ວຍເດີພີ່ນ້ອງເດີ ມາກົ້ນມັນຕົ້ນຊ່ວຍເດີ ເອົາ 10,000 ກີບ ຕິດຕໍ່ມາຫາ ບ່າວອິນຕອງຈັດໃຫ້ ເອົາ 10,000. ໂອ້ ກະບໍ່ໄດ້ຮົກເດີພີ່ນ້ອງເອີຍ ແປນຢູ່ ເພາະວ່າຄວາຍມັນຫັກໝົດກົກມັນລະ ກະເລີຍຍັງແຕ່ອັນນັ້ນມັນ ຍັງແຕ່ເຫງົ້າມັນ ບ່ອນມັນປົ່ງ ບ່ອນປົ່ງມັນ ນີ້ ຄວາຍມັນຫັກໄປເບິດ ບໍ່ມີຫຍັງແລ້ວ ແປນຄັກບໍ່ຄັກພີ່ນ້ອງ ກົ້ນງ່າຍເດີພີ່ນ້ອງເດີ. ມາ ຖ້າຜູ້ໃດສົນໃຈຕິດຕໍ່ມາ ຫຼືວ່າມາສອບຖາມກໍໄດ້ພີ່ນ້ອງ. ເປົາໜຶ່ງ 10,000 ກີບພີ່ນ້ອງ 10,000 ແປວ່າ 10,000. ບຸກບືນສູ້ຊົນພີ່ນ້ອງເອີຍ ຮອດລະດູການເກັບກ່ຽວຜົນຜະລິດ ຢູ່ບ້ານເຮົາພີ່ນ້ອງ ຮອດລະດູການເພິ່ນເກັບກູ້ຊື້ຂາຍມັນຕົ້ນ. ຖ້າຜູ້ໃດມີມັນຫຼາຍກໍຂ້ຽວກົ້ນເດີພີ່ນ້ອງເດີ ທວມລາຄາມັນເອົາຂຶ້ນແລ້ວໜ້ອຍໜຶ່ງ. ຖ້າວ່າປະຮອດ 2-3 ເດືອນໄປກະຢ້ານລາຄາຕົກພີ່ນ້ອງ. ຂ້ຽວກົ້ນຖ້າຜູ້ໃດມີ ເພາະວ່າເຮົານີ້ມີຫຍ້າຄິວຫຼາຍກວ່າພີ່ນ້ອງ. ຫຍ້າຂິວຫຼາຍກວ່າມັນຕົ້ນ. ເຮົາກໍກົ້ນທັງຫຍ້າຂິວໄປພ້ອມ ມັນຕົ້ນໄປພ້ອມ. ນີ້ແຫຼະນີ້ ເປັນຈັ່ງໃດພີ່ນ້ອງ ເປັນຈັ່ງໃດ? ສວນມັນຕົ້ນກໍປະມານນີ້. ໂອ້ ມີກໍໄມ້ຊອດ ມີຫຍ້າຂິວພ້ອມ. ບໍ່ໄດ້ມີການຖາງມັນເລີຍພີ່ນ້ອງເອີຍ ບໍ່ໄດ້ດູແລມັນເລີຍນີ້. ຂະໜາດ ແຕ່ວ່າດຽວນີ້ມັນກໍແປນຢູ່ ເພາະວ່າຄວາຍມັນກິນໄປລະ ກິນຫຍ້າໄປພ້ອມ ກິນມັນຕົ້ນໄປພ້ອມ. ປໍ ພີ່ນ້ອງ ຄວາມເສຍຫາຍຫຼາຍເຕີບພີ້ ໝົດ. ເບິ່ງເອົາພີ່ນ້ອງ ແປນເລີຍ ບໍ່ຕ້ອງຫ່ວງມັນກິນ ແປນໝົດ. ໂອ້ຍ ຕາຍ ບໍ່ຄຸ້ມກັບການອອກເຫື່ອເທແຮງ. ມາ ມາພີ່ນ້ອງ ພາກັນເກັບກ່ຽວ ຮອດລະດູການແລ້ວ. ເອົາເງິນໃສ່ກະເປົາກິນປີໃໝ່ເດີພີ່ນ້ອງເດີ ເຂົ້າດາວເດີ. ຖ້າຜູ້ໃດໄດ້ມັນຕົ້ນຫຼາຍກໍບອກໄດ້ເດີ ຊື້ເບຍ ໂທຫາໄປກິນນຳພີ່ນ້ອງ. ນີ້ຊິກົ້ນຖ້າຮອດປີໃໝ່ນີ້ ບາງທີໄດ້ຈັກລັງກິນນີ້ພີ່ນ້ອງ. ມາ ມາ ມາກົ້ນຊ່ວຍກັນພີ່ນ້ອງເດີ. ພຸ້ນ ເບິ່ງກົກຫຍ້າພຸ້ນ ບໍ່ແມ່ນນ້ອຍໆ ລະດັບຖ້ວມຫົວ. ນີ້ແຫຼະພີ່ນ້ອງ ໃນການບຸກບືນສູ້ຊົນ ລ້ຽງລູກລ້ຽງເຕົ້າ ລ້ຽງຄອບລ້ຽງຄົວພີ່ນ້ອງ. ເບິ່ງພຸ້ນ ມັນບໍ່ແມ່ນນ້ອຍໆ ການເຮັດວຽກເພື່ອຈະໄດ້ເງິນມາໃສ່ຖົງກໍ ໂອ້ ຄວາມທຸກບໍ່ແມ່ນນ້ອຍໆ ພີ່ນ້ອງເອີຍ. ອົດທົນ ບຸກບືນສູ້ຊົນ ເພື່ອອະນາຄົດຕະໜ້າ. ບາງທີຂາຍມັນຕົ້ນອາດຈະລວຍກໍໄດ້ເດ້ພີ່ນ້ອງເອີຍ. ປະມານນີ້ພີ່ນ້ອງ ຕິດຕາມ EP ຕໍ່ໄປ.